ເປັນຄົນບ້ານນອກ ເປັນຄົນຊົນນະບົດ ຄືກ້າມັກຜູ້ບ່າວໄທ ບໍ່ອາຍບໍ່? ອີ່ຫຼ້າກໍຢາກຕອບວ່າ ອີ່ຫຼ້າບໍ່ອາຍເນາະ. ຖ້າເປັນໄປໄດ້ ຖ້າຜູ້ບ່າວຝັ່ງໄທ ຫຼືວ່າພໍ່ລຸງຝັ່ງໄທມັກອີ່ຫຼ້າ ອີ່ຫຼ້າກໍມັກເນາະ. ນີ້ ຢ່າງເຊັ່ນມື້ນີ້ ອີ່ຫຼ້າຢູ່ບ້ານນອກກໍຈິງເນາະ ນີ້ ຂອງຢູ່ຂອງກິນ ອີ່ຫຼ້າບໍ່ໄດ້ຊື້ຢູ່ຕະຫຼາດ ອີ່ຫຼ້າປູກເອງ ຫຼືວ່າຫາຕາມທຳມະຊາດກໍມີເນາະທຸກຄົນ. ນີ້ ມື້ນີ້ອີ່ຫຼ້າກໍໄປຫາໝານ້ອຍເນາະ ນີ້ ມາເຮັດນີ້ແຫຼະ ເມນູເດັດປະເທດລາວ ບ້ານພີ່ໆເອີ້ນວ່າຈັ່ງໃດ. ແລ້ວອີ່ຫຼ້າກໍເກັບໝາກຖົ່ວຢູ່ສວນ ໝາກຖົ່ວອີ່ຫຼ້າກໍບໍ່ໄດ້ຊື້ ໝາກເຂືອນີ້ ອີ່ຫຼ້າກໍປູກເອງ. ນີ້ແຫຼະຂໍ້ດີຂອງຜູ້ສາວຊົນນະບົດເນາະ ຜູ້ສາວບ້ານນອກ. ບ້ານພີ່ໆເອີ້ນຈັ່ງໃດ ຄອມເມັນມາບອກອີ່ຫຼ້າແດ່. ອັນນີ້ບ້ານອີ່ຫຼ້າເອີ້ນໝານ້ອຍ.